ສະບາຍດີທຸກຄົນ, ມື້ນີ້ມາເຮັດເມນູເຂົ້າຜັດເດີທຸກຄົນເດີ. ຂ້ອຍເປັນຄົນທີ່ວ່າທຳອາຫານບໍ່ເກັ່ງເນາະ, ແຕ່ຂ້ອຍກະພະຍາຍາມເຮັດ. ອັນນີ້ແມ່ນຂ້ອຍເຮັດໃຫ້ລູກກິນເນາະ, ເຮັດໃຫ້ລູກກິນ. ເຂົ້າຜັດຂ້ອຍກະບໍ່ໄດ້ມີຫຍັງຍາກເນາະ, ຂ້ອຍກະຊິຜັດໄຂ່ຜັດຫຍັງ ແລ້ວຂ້ອຍກະມີກະທຽມສັບ ແລ້ວກະຫົວກະໂລດ ແລ້ວກະມີໄສ້ກອກຫວານໜ້ອຍໜຶ່ງເນາະ. ຂ້ອຍກະໃສ່ແຕ່ສ່ຳນີ້ແຫຼະ ແລ້ວກະປຸງລົດປຸງຫຍັງ. ຂ້ອຍກະຊິຜັດຫົວກະໂລດກັບອັນນັ້ນ ໄສ້ກອກຫວານກ່ອນເນາະ ກັບໄຂ່ຫັ້ນແຫຼະ. ທີ່ຈິງຫັ້ນໄສ້ກອກຫວານຫັ້ນມັນສຸກແລ້ວ ເພາະວ່າຂ້ອຍປີ້ງແລ້ວເນາະ, ມີແຕ່ຫົວກະໂລດຫັ້ນແຫຼະ ຂ້ອຍກະລວກໜ້ອຍໜຶ່ງ ແຕ່ກະຜັດໃຫ້ມັນແຫ້ງອີກໜ້ອຍໜຶ່ງເນາະ ແລ້ວເຮົາຈັ່ງເອົາເຂົ້າລົງໄປໃສ່. ລູກກະມັກໄດ໋ ມັກເຂົ້າຜັດນະ, ມື້ໃດກະເຮັດໃຫ້ກິນທຸກມື້ກະຄືຊິໄດ້ນະ ລູກຂ້ອຍນະເນາະ ມັກກິນເຂົ້າຜັດ. ບາດນີ້ຂ້ອຍກະເອົາເຂົ້າລົງໄປເນາະ, ເຂົ້າລົງໄປ. ຂ້ອຍກະມາແຕ່ງຢູ່ຫຼັງບ້ານພີ້ແຫຼະເນາະ, ເຕົາຖ່ານເດີຂ້ອຍຜັດນີ້ນະ, ເພາະວ່າບໍ່ຢາກໃຊ້ແກັດໃຊ້ຫຍັງຫຼາຍເນາະ, ມັນບໍ່ຢາກໃຊ້ເຕົາໄຟຟ້າອີ່ຫຍັງຫັ້ນນາຫຼາຍ, ກະເລີຍມາຜັດຢູ່ເຕົາຖ່ານ. ກິ່ນກະເລີ່ມຫອມຂຶ້ນມາແລ້ວທຸກຄົນ. ຫຼັງຈາກຂ້ອຍຜັດເຄື່ອງຜັດຫຍັງມັນສຸກດີແລ້ວ ຂ້ອຍກະເອົາເຂົ້າລົງ ແລ້ວຂ້ອຍກະປຸງລົດເນາະ. ປຸງລົດນີ້ກະຊິມີສະອິ້ວ ປຸງລົດສະເພາະເຂົ້າຜັດຫັ້ນແຫຼະ ໃສ່ລົງໄປເນາະ, ສະອິ້ວ ແມັກກີ້ແດ່ ແລ້ວກະນ້ຳຕານເຕີມໜ້ອຍໜຶ່ງ ແລ້ວກະມີຫອຍນາງລົມໃສ່ເນາະ, ກະບໍ່ໃສ່ຫຼາຍໃດ໋ ໃສ່ໜ້ອຍໜຶ່ງ, ຄັນໃສ່ຫຼາຍແລ້ວມັນເຄັມ ແລ້ວມັນເອົາອອກຍາກເນາະ, ເຮົາຕ້ອງຊີມເບິ່ງກ່ອນ. ຂ້ອຍຫັ້ນເຮັດພໍດີ ເຮັດກິນນະ, ຂ້ອຍບໍ່ໄດ້ເຮັດເຄັມ ແລ້ວກະບໍ່ໄດ້ເຮັດຈາງເນາະ. ທີ່ຈິງຂ້ອຍເປັນຄົນທີ່ວ່າບໍ່ກິນເຜັດ ບໍ່ກິນເຄັມເນາະ, ແຕ່ຂ້ອຍກະກິນພໍດີ. ຫຼັງຈາກເຮົາໃສ່ແນວປຸງລົດແລ້ວ ແລ້ວກະຄົນໄປເນາະ, ຄົນໄປເລື້ອຍໆ. ຖ້າໃຜມີກຸ້ງກະໃສ່ກຸ້ງໄດ້ເນາະ, ມີໝຶກກະໃສ່ໝຶກໄດ້, ມີຫອຍກະໃສ່ຫອຍໄດ້, ມີຊີ້ນກະໃສ່ຊີ້ນໄດ້ເນາະ. ແຕ່ວ່າຂອງຂ້ອຍຜັດ ຂ້ອຍເຮັດນີ້ ຂ້ອຍເຮັດແບບນີ້ຕະຫຼອດ ເພາະວ່າລູກມັກກິນແບບນີ້ເນາະ. ບາງເທື່ອຂ້ອຍກະເອົາກຸ້ງປະສົມໃສ່, ບາງເທື່ອກະເອົາໝູສັບປະສົມໃສ່ໜ້ອຍໜຶ່ງ ຢ່າງລະໜ້ອຍ, ແຕ່ກະບໍ່ຫຼາຍເນາະ, ແຕ່ວ່າລົດຊາດກະແຊບ, ລູກກະມັກກິນຫັ້ນນະ. ຜູ້ລະຈານ ຜູ້ລະຈານກະໝົດໄປຫັ້ນນະເນາະ. ແນວເຂົາມັກກິນແບບນີ້ ເຮົາກະເຮັດແບບນີ້ໃຫ້ເຂົາກິນ ລູກເຕົ້າຫັ້ນນາ. ທີ່ຈິງຂ້ອຍກະມັກກິນຢູ່ ແຕ່ວ່າອັນແນວທີ່ວ່າປຸງລົດຫຼາຍນີ້ ຂ້ອຍກະບໍ່ຄ່ອຍກິນເນາະ, ບໍ່ກິນປານໃດ. ຂ້ອຍກະຊິກິນເປັນເຂົ້າຂາວ ເຂົ້າທຳມະດາ. ແຕ່ວ່າຜັດແບບນີ້ເຮົາກິນມັນກະແຊບໄປອີກແບບໜຶ່ງ. ເຮົາກະໃສ່ນ້ຳມັນ ໃສ່